ຄົນເຈັບມີຊື່ວ່າແມ່ບົວ ອາຍຸ 43 ປີ ຢູ່ບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ ເຂົ້າມານອນໂຮງໝໍທີ່ວັນທີ 10 ເດືອນ 5 2023 ເປັນເວລາ 1 ວັນ ດ້ວຍສາເຫດຖອກທ້ອງ. ດັ່ງນັ້ນ ທາງໂຮງໝໍຈຶ່ງໃຫ້ດຳເນີນດ້ວຍການສົ່ງສານນ້ຳ NSS 100 ມິນລີລິດ 1000 ມິນລີລິດ ໃຫ້ຄົນເຈັບ. ສະບາຍດີແມ່ ສະບາຍດີແມ່. ສະບາຍດີແມ່ ແມ່ຊື່ຫຍັງເດ? ຊື່ບົວ. ຢູ່ບ້ານໃດເດ? ບ້ານທົ່ງເສັດ. ເມືອງແຂວງໃດ? ເມືອງປາກຊ່ອງ ແຂວງຈຳປາສັກ. ໂດຍ. ໂດຍ ລູກຊື່ວ່ານາງຄຳທະດີ ອິນທະວົງ ເປັນນັກສຶກສາການແພດ. ມື້ນີ້ລູກຈະມາຮັບຜິດຊອບສົ່ງສານນ້ຳໃຫ້ແມ່ ຂໍໃຫ້ແມ່ໃຫ້ຄວາມຮ່ວມມືລູກແດ່ເດີ. ແມ່ມີຢາບໍ່? ແມ່ມີຢາບໍ່? ມີ. ແກ້ເຄື່ອງ ແກ້ເຄື່ອງ ແກ້ເຄື່ອງ. ຄີບສຳລີ ຄີບສຳລີ ແກ້ເຄື່ອງ ຄີບສຳລີ ທັນໄດ້ໃຊ້ ທັນໄດ້ໃຊ້. ສຳລີເຂົ້າ ສຳລີເຂົ້າ. ຄີບສະແດງນຳ ຄີບສະແດງ. ຄີບໃສ່ນຳ. ລ້າງເຫຼົ້າ. ລ້າງເຫຼົ້າ. ຈະຂຽນວ່າ ຄືຫາເບິ່ງໃນໂທລະສັບເດີ ຢືມຢູ່ກ່ອນ. ມຶງນອນ ມຶງຈະຂຽນ ຄັນວ່າປຶ້ມຕົວນີ້ວ່າຂຽນເອົາຕາມຕົວເກົ່າ. ໃສ່ສີເນາະ ໃສ່ສີ. ຂໍອະນຸຍາດໄດ້ໄໝເດີ? ເອົາໝູນກ່ອນ ເອົາໝູນກ່ອນ. ລ້າງ ເຊັດ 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 ເຊັດຫົວມັນ ບໍ່ ເຊັດຕົງໝ່ອງແຫຼມໆ ເອົາສຳລີເຊັດໝ່ອງແຫຼມໆ. ເຊັດ ຖິ້ມ ແລ້ວກໍເຊັດຫົວມັນນຳ ເຊັດຫົວມັນ ເຊັດ. ແທງດີໆ ແທງຈຸບ ຈຸບ ລະວັງ ຈັບອອກ ຈັບອອກ. ຂໍອະນຸຍາດເດີ. ໂດຍ ສຳລັບສົ່ງສານນ້ຳຂອງແມ່ແລ້ວເດີ ຂໍໃຫ້ແມ່ພັກຜ່ອນພຽງພໍເດີ ກິນອາຫານໃຫ້ຖືກໝູ່ເດີ. ໂດຍ ຂອບໃຈ. ບິກຂ້ອຍເດ້ ບິກກູເດ້.